ບາງເທື່ອກໍຂາຍບໍ່ອອກກໍຄ່ຳພຸ້ນແຫຼະ. ຄົນຫວຽດແລ້ວເຂົາເຈົ້າຊື້ເນາະ ໄປຂາຍຢູ່ພຸ້ນເນາະ. ໄກ່ໃຫຍ່ໆແບບນີ້. ເຂົາເຈົ້າຈ່າຍເງິນຫຍັງອະຕຸ? ເງິນດົງນະ. ຈ່າຍເງິນດົງ ເຈົ້າມາແລ້ວເຈົ້າໄປແລກເອົາ. ແມ່ນ. ບາງເທື່ອກໍຊື້ແນວຊຸມນັ້ນນີ້ ຊື້ຢາງ ເຮົາບໍ່ຢາກປ່ຽນ ເຮົາກໍຊື້ຊຸມນີ້ມາໄວ້ຂາຍເລີຍ ຊຸມເຫຼັກ. ຈົນ 7 ໂມງແລ້ວຫວາ. ອ້າວ ສະບາຍດີເດີພີ່ນ້ອງປ້ອງປາຍ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ມາພົບມາພໍ້ກັນເນາະ ກັບເຮົາຢູ່ທາງບ້ານພໍ່ຕູ້. ສະບາຍດີຕູ້ ໄປໃສນີ້? ໄປຂາຍໄກ່. ໄປຂາຍໄກ່. ແມ່ນ. ຂາຍຢູ່ໃສ? ໄກ່ ເຂົາມາຂາຍໃຫ້ຢູ່ ຢາງມາຂາຍຫ້າໂຕ. ເຈົ້າຊິໄປຂາຍຢູ່ຊາຍແດນ? ໄປຂາຍຊາຍແດນ. ໄປນັ່ງຂາຍແລ້ວເນາະ. ເລາະໄປເລາະມາ. ຮ້ອນໆ ບາດນີ້ລະວັງເປັນລົມເດ້. ຍັງຈັກໜ້ອຍພຸ້ນລະມັດມ້ຽນ. ຫຼືວ່າຊິໄປຕອນນີ້ໂຢ ຫຼາຍເດ້ ຮ້ອນ. ສະບາຍດີ ໂດຍໆ ຮ້ອນເລີຍ ຄືບໍ່ໄປມັດຢູ່ພີ້ຕູ້ ຄືບໍ່ພີ້ ມາມຸມນີ້ ເປັນໄປຊະ ຢູ່ຕົ້ນບັກສີດາເຈົ້າພີ້. ນີ້ແຫຼະອາຊີບພໍ່ຄ້າເນາະ. ລາວບອກໃຫ້ຍັບໄປພຸ້ນ ມັດຢູ່ພຸ້ນ. ໄດ້ຢູ່ນີ້ກໍໄດ້. ໂອ້ ເຈົ້າບໍ່ຮ້ອນແດດບໍ່? ລາວແດດ ແດດ. ລາວແດດ. ແດດແບບນີ້ນະ ຮ້ອນເດ້. ກົງອັນນີ້ຄືຊິໃສ່ໄດ້ຫຼາຍໂຕຢູ່ເນາະ ຄັນໄດ້ມາໃສ່ເນາະ. ຂະໜາດເຮົາຍັງຕາກແດດ ເຮົາຍັງແບບຮູ້ສຶກວ່າແບບຮ້ອນຂະໜາດເລີຍ. ມື້ນີ້ຄືຮ້ອນແຮງແທ້ມື້ນີ້. ເອົ້າ ອີ່ຫຼີເນາະ ເອົ້າແຮງ. ລົດຄັນນີ້ບໍ່ ອັນເພິ່ນເອົາໃຫ້ນະ ຫຼືວ່າລົດເຈົ້າເອງ? ບໍ່ ອັນເພິ່ນ ຂໍອະນຸຍາດໃນໂຕະ ເອົາໄປໃສແຫຼະ? ເພິ່ນເອົາໃຫ້ຄັນໜຶ່ງ. ໃຜເອົາໃຫ້? ອັນບ່າວແສງ ບ່າວແສງຢູ່ຊາຍແດນ ມັນເສຍ. ຄັນນີ້ບໍ່ເພິ່ນເອົາໃຫ້? ບໍ່ ຄັນນັ້ນ ອັນ ຢູ່ໃສ? ຄັນນັ້ນ ຄັນນີ້ ຄຳວ່າໃຫ້ຄັນນີ້ກໍແມ່ນນະ ເພິ່ນໃຫ້ແລ້ວໄປຫາເງິນໄດ້ແລ້ວກໍຂາຍຄັນນັ້ນ ຊື້ຄັນນີ້ບາດນີ້ ອັນນະ. ເທົ່າໃດເຈົ້າຊື້? ຊື້ຄັນນີ້ 6,000 ບາດ. ອໍ 6,000 ບາດ. ຍີ່ຫໍ້ຫຍັງນີ້ ຮອນດ້າບໍ່? ໂກລາວ. ຮະ? ລົດປະສົມໂກລາວ. ຫ້ວຍ ແມ່ນຫຍັງຄືໃສ່ອັນແນວຄອບຮອນດ້າຊະ? ນັ້ນແຫຼະ ຈັ່ງວ່າເຂົາໃສ່ນັ້ນນະ. ອໍ ທີ່ແທ້ຂອງໂກລາວບໍ່? ໂກລາວ. ອໍ ຫ້ວຍ ຍ້ອມແມວຕົວນີ້ຊະ. ຈັກປີແລ້ວລົດຄັນນີ້ຕຸ? ໄດ້ 3 ປີແລ້ວຄັນນີ້. ເຈົ້າຊື້ມາເທົ່າໃດ? ແຕ່ວ່າຢູ່ກັບເພິ່ນນີ້ກໍຊິຫຼາຍແລ້ວເນາະ. ລົດແບບວ່າເຂົາໄປຈຳໄປຫຍັງມັນຂາດ. ອໍ ຂາຍໃຫ້ຂ້ອຍ ມີຄັນໜຶ່ງຢູ່ສະຫວັນ ເຂົາຈະຂາຍໃຫ້ຂ້ອຍ 10,000 ອີກ. ລົດໄຖອັນເຂົາວ່າ. ໄປໄກສຸດຮອດໃສລົດຄັນນີ້? ຮອດອັນນັ້ນ ເຊຕາໝວກ. ຮອດເຊຕາໝວກ. ຫາກປີນີ້ບໍ່ໄດ້ໄປລະ ປີນີ້ກໍໄປແຕ່ຮອດແຕ່ເຊຕາໝວກ ແຕ່ເກົ່າໄປຮອດພະລານຊ່ວງໂຄວິດ ຫາຊື້ໄກ່. ຫາກກໍບໍ່ໄດ້ຊົ່ວເດ້. ບໍ່ໄດ້ເອົາຄັນນີ້ຕິໄປ? ຄັນນີ້ລະ. ຄັນນີ້ເນາະ ບໍ່ຄ່ອຍມີບັນຫາປານໃດລະຫວາ? ບໍ່. ສ້ອມມັນຈັກເທື່ອແຫຼະ? ມີແຕ່ເຮັດອັນນັ້ນ ລູກສູບ ເຮັດອັນຄັນນີ້ ເຮັດຄາດໃໝ່ຫວາ? ປ່ຽນຄາດໃໝ່ ຄາດເບິດບໍ່? ຄາດໃໝ່ ຄາດໃໝ່ແຮງ ລູກສູບບໍ່ໄດ້ ຄັນຂ້ອຍຊື້ຄັນນັ້ນ ກໍໄດ້ຄັນໜຶ່ງ ເຮັດສາມລໍ້ຂ້າງປະຢູ່ສະຫວັນຫັ້ນ. ຂ້ອຍມາເຮັດລໍ້ຂ້າງ ແລ້ວກໍຂັບເມືອປະຢູ່ສະຫວັນ ບັດເຮົາຢາກແລ່ນໄປຊື້ໄກ່ກໍໄດ້. ອັນນັ້ນ. ໂອ້ ໄຄແນ່ມາຈອດຢູ່ຮົ່ມ ບໍ່ໂຕ ຕົ້ນທຶນເພິ່ນໃຫ້ມາ ຈັບໄປ ວ່າຊິໄປຂາຍແຕ່ເຊົ້ານີ້ ພາອີນາງໄປຊື້ສົ່ງ. ອໍ ຈັບກັນວ່າ ເປັນໃດອັນນ່າ ດິນຈີ່ເຮົາ? ດິນຈີ່ມັນເວົ້າແນວນີ້ ມັນເວົ້າ ເອົາອີກແລ້ວ ເວົ້າແລ້ວ ຄ່າລົດແພງ ເອົາບໍ່ຈົບ 3,000 ນີ້ ຍັງບໍ່ທັນແກ່ມາໄດ້ ຖ້າມີຄົນຊື້ຕໍ່ຕື່ມກ່ອນ ແລ້ວຈັ່ງແກ່ມາໃຫ້ເຮົາເລີຍນະ. ເສຍແລ້ວຊະເນາະ. ເອົາບໍ່ເກີນ ມັນວ່າບໍ່ເກີນ 2-3 ມື້ແລ້ວ ມັນວ່າ ອາດຊິໄປສັ່ງຜູ້ໃໝ່ແລ້ວມື້ນີ້ໄດ໋. ບໍ່ ເຮົາ ວັນທີ 9 ນີ້ເຮົາເດີນທາງເດ້. ວັນທີ 9 ອີກຈັກມື້? ເຮົາຊິເມືອບ້ານເລີຍ. ອີກຈັກມື້? ປະມານມື້ນີ້ວັນທີ 5 ແລ້ວເດ້. ໂອ້ຍ ທັນ ທັນ. ທີ 5 ບໍ່ ທັນກໍຢ່າເນາະ. ມື້ວັນທີ 9 ເຮົາກໍກັບເລີຍ. ບໍ່ທັນແລ້ວກໍຢ່າ ບໍ່ເປັນຫຍັງ ບັດເຮົາມາຮອບໜ້າພຸ້ນແຫຼະ ຈັ່ງ ເຈົ້າມາຮອບໜ້າຈັ່ງຊື້ ເພາະວ່າ ຊື້ອີກ ບອກມັນແລ້ວເດ້ ເຈົ້າເອົາ ມັນວ່ານີ້ເອົາຫຼາຍ 3000 ລະແກມາເລີຍ ຄັນວ່າ 3000 2000 ລະ ມີແຕ່ຖ້າມີຜູ້ສັ່ງກ່ອນ ເຂົາສັ່ງແລ້ວເອົາເຜື່ອມາໃຫ້ເຮົາເລີຍລະໄດ້ ກໍວ່າ ຂະໜາດມັນໄລ່ 3700 ອີກເດ້ ຍັງວ່າແກບໍ່ໄດ້ອະ ແຕ່ກີ້ 3300 ຊື່ ຂຶ້ນ 3700 ບັດນີ້ ມັນວ່າ 3500 3500 ຕົກລົງແລ້ວ 3700 ອີກ 3700 ກໍບໍ່ໄດ້ອີກ ເອົ້າ ເອົາໄປເອົາມາຈັກໜ້ອຍ 4000 ເດ້ຈັກໜ້ອຍ ຍັງອີກບໍ່ກີ່ຮ້ອຍເອງກໍ 4000 ແຫຼະ ແມ່ນແຫຼະ ມັນກໍບໍ່ຄັກແລ້ວ ເວົ້າບໍ່ເປັນສັດຈະ ມັນວ່າມັນ ນ້ຳມັນຂຶ້ນ ມັນວ່າ ນ້ຳມັນຂຶ້ນກໍເຈົ້າເປັນຄົນເວົ້າເອງແຫຼະ ເຈົ້າກໍຕ້ອງ ອັນນີ້ຂ້ອຍຊື້ໂຕນີ້ ໂຕນີ້ 3300 ໂຕນີ້ 2000 ອັນມັນເວົ້າຕະກີ້ກະ ຄັນວ່າຊື້ພັນປາຍລະ 3500 ມັນກໍເວົ້າຢູ່ ແຕ່ວ່າຊື້ 3000 ລະ 3200 ບັດນີ້ 3000 ກໍບໍ່ໄດ້ 3200 ມັນມີຫຼາຍເຈົ້າຢູ່ລະຫວາ? ກໍເຈົ້າດຽວມາແຕ່ກາງຄັນນັ້ນ ດິນຈີ່ໄດ໋ ດິນຈີ່ໂຕນີ້ ບ່ອນເຜົາເຈົ້າດຽວ ແຕ່ວ່າບ້ານດົງກໍສັ່ງຢູ່ຫັ້ນແລ້ວ ອໍ ແລ້ວຫ້ວຍຊານກໍຊື້ຢູ່ຫັ້ນແລ້ວມາຂາຍໃຫ້ເຮົາ ແບບສາຂາຍ່ອຍນະ ສາຂາຍ່ອຍ ພວກນີ້ພວກຕິດຕໍ່ເກັງກຳໄລຊື່ ເຫັນບໍ່ ຖ້າເຈົ້າມີລົດເອງນະ ໄປຂົນເອົາຫາຢູ່ນຳໝ່ອງໂຮງງານຊິຖືກກວ່າເນາະ ແມ່ນ ສົມມຸດມັນມີລົດຮຸນດອກຮຸນໄດແບບນີ້ນະ ເອົາໄປຂົນເອົາຢູ່ພຸ້ນເລີຍ ມາຢູ່ໂຮງງານນີ້ກໍກ້ອນໜຶ່ງນະ ຊິປະມານ 2700 2000 ກວ່າ 2000 ກວ່າ ເຂົາເຈົ້າມາບວກຄ່າແຮງ ຄ່ານ້ຳເມືອງນ້ຳມັນເຂົາເຈົ້າອີກ ກະ ແລະກະເຕີບໜຶ່ງຢູ່ ພີ່ນ້ອງເອີຍເນາະ ຈະເກືອເຂົ້າ ມັນກໍບໍ່ເຫັນມີເຂົ້າມີນ້ຳ ເກືອເລີຍເຂົ້າ ຮະ ເກືອເລີຍ ຄືບໍ່ເຫັນມັນກິນ ເຂົ້າໄປຈັກໂຕໄກ່? ຫົກເຈັດໂຕຫວາ? ໄປຫົກເຈັດໂຕ ໂຕເທົ່າໃດຕູ້ຂາຍ? ຊື້ 200,000 ແລ້ວໄດ໋ນີ້ ເຂົາມາຈ່າວຂາຍ ບ້ານຢາງເຂົາມາຈ່າວຂາຍ ຈັກຊິຂາຍໄດ້ເທົ່າໃດລະ ມື້ວານໄປຂາຍ 250,000 ເຂົາບໍ່ຊື້ ເຂົາວ່າແພງ ເຮົາບໍ່ຊື້ 200,000 ແລ້ວເດ້ ໂອ້ ຢູ່ຄອກພຸ້ນເນາະ ຢູ່ຄອກ ຢູ່ໄກ ສະວີ ຢ່າເພີ່ມຈັບ ໄປເບິ່ງກ່ອນແປັບໜຶ່ງ ຢ້ານມັນຕິດເຫຼືອງ ເບິ່ງໄກ່ກັບຕູ້ວ່າພີ່ຕູ້. ອໍ ອັນນີ້ຄອກເນາະ ເຮົາຫາກໍຊິເຫັນຄອກເພິ່ນຂັງມ້ຽນຢູ່ແຖວນີ້ພີ່ນ້ອງເອີຍເນາະ. ອໍ ເຮັດຄອກຂັງມ້ຽນຢູ່ນີ້ເລີຍເນາະ. ໄກ່ພີ່ນ້ອງເອີຍເນາະ. ໂອ້ ໄກ່ນ້ອຍ ໂອ້ ມີແຕ່ໂຕງາມໆເນາະ. ແມ່ນ ໄກ່ລູກໄກ່ຕີເຂົາ ຊື້ຊ້ຳນີ້ເຂົາມາຂາຍໂຕໜຶ່ງ 150,000 ແລ້ວນີ້. ຢູ່ນີ້ເດ້ຊະ ເອົາໄປຂາຍລູກໄກ່ຕີ ຂາຍຍາກນີ້ ໄປເອີ້ນ ນີ້ໄກ່ນ້ອຍເນາະ. ເປີດມາກິນຫຼາຍແລ້ວ. ເອົາ ໂອເຄ ຢູ່ນີ້ເນາະ. ເຮັດຄອກ ຂັງ ເຮັດຄອກຂັງ ມ້ຽນ ພີ່ນ້ອງເອີຍເນາະ. ອັນນັ້ນກໍແມ່ນບໍ່ ໄກ່ເຈົ້າຈະປ່ອຍອະ? ແມ່ນ ແມ່ນຄືກັນເນາະ. ບໍ່ ອັນຊື້ມາປ່ອຍມັນນ້ອຍ ຜົນມັນອອກ. ລ້ຽງໄກ່ຫຼາຍໂຕພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕອນນີ້ກະເພິ່ນຕຽມໄກ່ຕຽມຫຍັງໄວ້ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ກຳລັງຊິພ້ອມໄປພີ່ນ້ອງເອີຍເນາະ ທາງພໍ່ຕູ້ນ້ອຍເນາະ. ໂທ້ ຂາຍໂຕເທົ່າໃດຕູ້? ຊິເອົາໄປຂາຍໂຕນ້ອຍໆນີ້ 250,000 ພີ່ນ້ອງເອີຍເນາະ ປະມານ 200,000 ກວ່າລາວວ່າເນາະ. ບາດນີ້ເນາະ ຫຼັງຈາກທີ່ເກັບໄກ່ເກັບຫຍັງຂຶ້ນກົງຮຽບຮ້ອຍພີ່ນ້ອງເອີຍເນາະ ກະພັກຜ່ອນປະມານບ່າຍໂມງ 2 ໂມງພຸ້ນລະຕູ້ ຈັ່ງຊິໄປເນາະຕູ້ເນາະ. ແມ່ນ ອາກາດຮ້ອນເນາະ. ພາເລດນີ້ໄດ້ມາສ່ຳນີ້ບໍ່? ເຂົາເຈົ້າໃຫ້ສ່ຳນີ້ບໍ່? ຍັງຢູ່ ສອງແຜ່ນຍັງມາບໍ່ໄດ້. ໂອ້ ຄະແນນໄດ້ມາ ເບິດນີ້ຄັ້ງແລກນີ້ເນາະ. ຫ້ອງເຄື່ອງເຂົາ ໃຫຍ່ຢູ່ ເຈົ້າກໍເອົາສາດປູ. ແມ່ນ ປູຟາງນັ້ນເດ້ ນອນເຢັນ. ຟາງນັ້ນກໍຊິເຮັດອີກເດ້ ຕັດ ຕ້ອງຕັດອອກເດ້ເນາະ. ແມ່ນ ມີຕັດອອກໄດ້ ຕັດໃສ່ພາເລດໜຶ່ງເນາະ. ພໍດີງາມເລີຍເນາະ. ໂອ້ ໄຄແນ່ແຕ່ມີອັນນີ້ເນາະ. ໂອ້ຍ ໄຄແນ່ແຕ່ມີຫຼັງຄາເນາະ. ໂອ້ຍ ຈັ່ງໃດແຕ່ວ່າ ຖ້າບໍ່ມີຫຼັງຄານີ້ ຈັກຊິໄປຢູ່ໃສຍາມຮ້ອນປານນີ້ນະ. ພຸ້ນລະ ປະຄຸກຄາມພຸ້ນລະ ກັບລາວຕະລາງພໍ່ເຖົ້າພຸ້ນລະ. ແຕ່ລະເທື່ອກະ ອັນນີ້ໄຄແນ່ລະ ເພິ່ນຜູ້ໃຫຍ່ໃຈດີເພິ່ນຊ່ອຍ ຍັງບໍ່ໄດ້ໄປລີ້ຝົນ ບໍ່ໄດ້ໄປລີ້ແດດ. ເວລາຝົນຕົກ ສົມມຸດວ່າເຮືອນເຈົ້າຫຼັງນັ້ນມັນຮົ່ວ ກໍມາຢູ່ເຮືອນຫຼັງນີ້ເນາະ. ໂອ້ ມານອນຢູ່ສະບາຍ ເພິ່ນຊ່ວຍ ສາທຸ ໃຫ້ເພິ່ນມີແຮງ. ແພບັດເດ້ ແຮງ ເອົ້າ ອີ່ຫຼີເດ້. ແມ່ນແລ້ວ ເອົ້າ ເນາະ ເວລາຝົນຕົກຫັ້ນນະ. ມັນກໍບໍ່ສາດດອກ ສ່ຳນີ້ກໍໄດ້ເນາະ. ແມ່ນ ສາດຢູ່ ແຕ່ ວ່າ ສາດຢູ່ ແຕ່ວ່າກໍເອົາອັນ ກໍຊິບໍ່ເຂົ້າມາຮອດພີ້ດອກ. ຜ້າກັນແດດ ຜ້າກັນແດດຄັກກວ່າເນາະ. ຜ້າກັນແດດມັນບໍ່ເຂົ້າ ຜ້າກັນແສງ ເອີ ຜ້າກັນແດດ. ພໍໃຫ້ມັນຫົ່ມນອນ. ຮ້ອນ ມື້ນີ້ຄືຮ້ອນກວ່າປົກກະຕິເນາະ. ເອົາລູກ ຮ້ອນເກີນ ຮ້ອນນີ້ພາສາເຈົ້າເວົ້າຈັ່ງໃດ ກະເຕົ້າລຶ ແມ່ນບໍ່? ເອີ ຮະ? ໂດຍ ເຕົ້າລຶ ກະເຕົ້າລຶ. ເອີ ພີ່ນ້ອງເອີຍເນາະ ຮ້ອນ ຮ້ອນເນາະ. ລະວັງເດີຕູ້ເອີຍ ຮ້ອນໆແບບນີ້ເຈົ້າໄປນະ ເຈົ້າຈະໄປກິນນ້ຳເຢັນແລ້ວໃດ໋. ກິນນ້ຳເຢັນບໍ່ໄດ້ໃດ໋. ເຈັບແອວສອງມື້ ກິນນ້ຳເຢັນ ຈົນຄານທ້ອງ ບໍ່ໄດ້ໃດ໋. ເຈັບແອວໂພດ ຊື້ຢາມາກິນຊຸມໜຶ່ງ. ຫື? ເຈັບແອວແຮງວ່າ. ເຈັບແອວເຮັດຫຍັງ? ເຮັດອັນນີ້ ຂົນດິນນີ້. ເອີ ເອີ ຄັບ ກ້ອງມີ ສະບາຍດີ ນ້ອງກ້ອງມີ ພີ່ນ້ອງເອີຍເນາະ. ມາແຕ່ຊາຍແດນບໍ່? ພາຫຼານໆໄປ ພີ່ນ້ອງເອີຍ. ມາວັນເສົາເດີ ບໍ່ພໍ້ຊຸມເພິ່ນເນາະ ຊຸມເພິ່ນໄປຊາຍແດນ ຫາກໍກັບມານີ້ເນາະ. ພາກັນໄປຫຍັງບຸ ຊື້ເສື້ອປຸງເສື້ອຜ້າບໍ່? ເສື້ອໂພງເພິ່ນໂຕດຽວ. ໄປຫຍິບຜ້າບໍ່? ເອີ. ວ່າຊິໄປຫຍິບສິ້ນ ແຕ່ວ່າ ໄປຫຍິບສິ້ນ ຫຍິບສິ້ນ ຕຽມຊິໄປໃສ? ຫຍິບນຸ່ງຊື່ໆບໍ່? ເອີ ແຕ່ວ່າຄິວເຂົາຫຼາຍ ຂີ້ຄ້ານ ຄິວຫຼາຍ ບໍ່ໄດ້ຫຍິບຊ້ຳວະ. ມາເລີຍເນາະ. ເຮືອນຊາວກອງມີກໍປັບແລ້ວເມື່ອວານນີ້ ດິນ ພີ່ນ້ອງເອີຍເນາະ ກໍຊິແລ້ວຈົນຄ່ຳ ເຂົາເຈົ້າກໍໄດ້. ໂອ້ ຫຼຸບໄດ້ 5 ລ້ານເນາະ ມັນຄືວ່າຊິເຮັດຄາວດຽວ ເຮັດຈົນຄ່ຳ. ເຂົາເຈົ້າ ເຂົາເຈົ້າ ຄືວ່າເຂົາເຈົ້າເຮັດໃຫ້ເຕັມທີ່ຢູ່ເນາະ. ເຂົາເຈົ້າຈົ່ມຫຼຸບ ນ້ຳມັນແພງ ໃນລາຄານີ້ນະ ພີ່ນ້ອງເອີຍເນາະ. ຄິດວ່າດຸບໍ່ຮອດເຄິ່ງມື້ໄດ້ ຂ້ອຍຄິດ. ຫື? ຂ້ອຍຄິດວ່າຄືຊິບໍ່ຮອດເຄິ່ງມື້ ເພາະພາດແຕ່ເຊົ້າຈົນຄ່ຳ. ໂອ້ ເຂົາເຈົ້າປັກລົງຂະໜາດນັ້ນ. ມັນ ບັດນີ້ຄັນເອົາຄັນດຽວບໍ່ແລ້ວ ສອງຄັນນີ້. ແມ່ນ ມັນຕ້ອງມື້ນີ້ ຄະແນນວ່າຊິແລ້ວ ແມ່ນ ຕ້ອງມື້ນີ້ ສອງຄັນເລີຍ. ສອງຄັນກໍຍັງອັນນັ້ນເນາະ ຍັງຄ່ຳເນາະ. ສົມເຂົາວ່າ 5 ລ້ານຂຶ້ນເມືອນະ. ມື້ນີ້ເງິນ 5 ລ້ານ. 5 ລ້ານ ນ້ຳມັນເບິດແລ້ວຫວ່າງສອງມື້ວານເນາະ. ພີ່ນ້ອງເອີຍ 2 ລ້ານ 3 ລ້ານ. ເພາະວ່ານ້ຳມັນ ເທົ່າໃດນ້ຳມັນຢູ່ລາວເຮົານັ້ນນີ້ເນາະ 50 ເນາະ. ເອີ 51 ບໍ່ 50 ແລ້ວເຂົາເວົ້າ 51 ຢູ່ຫວຽດປະມານ 30 40. ຢູ່ຫວຽດແຫຼະ 30 28 ພັນດົງ ຫວຽດຕັງນະ. 28 ພັນດົງນີ້ເທົ່າໃດ? ຕົກຖືກເງິນເຮົາເກືອບ 25 ພັນ. ໂອ້ຍ ສະແດງວ່ານ້ຳມັນຢູ່ຫວຽດກໍຖືກ ຖືກ ຫຼາຍ ຕັງໄດ້ ຖືກ. ກະຊວນເດ? ບໍ່ໄດ້ຖາມ ເຂົາໄປຊື້ຕັງ ກະຊວນ 3 ປາຍໄປຈັກເຂົາເນາະ. 33 34 ຢູ່ຈ້ະ. ກະຊວນແພງກວ່າອັນຊັງໄດ໋ເນາະ. ແຕ່ກີ້ອັນຊັງແພງກວ່າ ດຽວນີ້ກະຊວນແພງກວ່າ. ເຈົ້າເຮັດແນວໃດ ເຈົ້າໄປເຕີມລົດ ເຈົ້າຈະໄປເຕີມຢູ່ບ້ານດົງ ຫຼືວ່າໄປເຕີມຢູ່ຫວຽດ? ຢູ່ຫວຽດ. ເຕີມຢູ່ຫວຽດບໍ່? ແມ່ນ. ອໍ ລັດໄປບໍ່? ໄປທາງລັດ. ຂາຍໄກ່ຂາຍຫຍັງຊື້ເລີຍ. ຂາຍໄກ່ນີ້ກໍໄປທາງລັດບໍ່? ແມ່ນ. ໄປແຕ່ລະເທື່ອນີ້ຈັກໂມງມາ? ໂອ້ຍ ໄປຄາວດຽວ ໄປບໍ່ປະມານ 2 ຊົ່ວໂມງນີ້ແຫຼະ. ເອີ ບາງເທື່ອກໍຂາຍບໍ່ອອກກໍຄ່ຳພຸ້ນແຫຼະ. ຄົນຫວຽດແລ້ວກໍຈະຊື້ເນາະ ໄປຂາຍຢູ່ພຸ້ນເນາະ. ໄກ່ໃຫຍ່ໆແບບນີ້. ເຈົ້າຈ່າຍເງິນຫຍັງອະຕຸ? ເງິນດົງນະ. ຈ່າຍເງິນດົງ ເຈົ້າມາແລ້ວເຈົ້າໄປແລກເອົາ. ແມ່ນ. ເອີ ບາງເທື່ອກໍຊື້ແນວຊຸມນັ້ນນີ້ ຊື້ຍ່າງ ເຮົາບໍ່ຢາກປ່ຽນ ເຮົາກໍຊື້ຊຸມນີ້ມາໄວ້ຂາຍເລີຍ. ຊຸມເຫຼັກ ຈົນ 7 ໂມງແລ້ວຫວາ. ໄອ້ຊຸມມື້ນີ້ນີ້ຈະຊື້ເທົ່າໃດ? ໜ່ວຍລະ 150,000 ເງິນດົງ. ພໍຊື້ແລ້ວກໍຈະເອົາເຮັດແບບນີ້ນະພີ່ນ້ອງ ເອົາໃສ່ໄກ່ໃສ່ກາ ເວລາໄປ ຊື້ໄປຂາຍຢູ່ ມັນໂລ່ງໆດີນະ. ຢູ່ສະຫວັນກໍ 200,000. ມັນຈັ່ງບໍ່ອັນນັ້ນ. ເພື່ອຄ່າລົດຄ່າລາ ແຕ່ກີ້ເຂົາຊື້ 200,000 ດົງບໍ່ໄດ້. ຫື? ດຽວນີ້ມັນຫຼາຍແລ້ວມັນລົງ ແຕ່ກີ້ 200,000 ດົງ. ແຕ່ກີ້ເຂົາເຈົ້າເຮັດມາໃໝ່ໆເນາະ. ແມ່ນໆ ເຂົາຂາຍ 200,000 ກີບ ຂາຍຢູ່ສະຫວັນ. ປະຕູນ້ອຍພີ່ນ້ອງເອີຍ ໂອ້ຍ ລາວກໍໄດ້ສູ້ຊີວິດເນາະ. ເມື່ອຍ ເພາະວ່າແລ້ວລູກຍັງນ້ອຍໆໜຶ່ງ ຄະແນນວ່າລູກໃຫຍ່ເບິດນີ້ ຂ້ອຍວ່າລາວຄືຊິຢຸດໄປແລ້ວ. ນີ້ ໂອ້ຍ ຄືຊິເຊົາແລ້ວ. ໄດ້ຫາເງິນຈັກຊິໄດ້ບໍ່ 4-5 ປີນີ້ພໍແຮງ ຍັງບໍ່ໄດ້ພໍ 4-5 ປີແລ້ວ. ເຮັດແນວໃດບັດນີ້ລູກ ມັນເມື່ອຍເຈັບແອວແຫຼະ ອັນນັ້ນນະ. ໃຫ້ເຂົາເຮັດຮັບຈ້າງມັນນຳເຖົ້າກິນນັ້ນແຫຼະ. ຈິງໆແຫຼະເນາະ ຝາກ ປາກແຕ່ງຈິງແລ້ວກັບເມຍແລ້ວບາດ. ເມຍຍັງໜຸ່ມຢູ່ເດ້. ເອີ ເມຍຍັງ ມີແຕ່ເຂົາເຮັດນຳພຸ້ນລະ ປັ່ນເຮັດ. ພໍ່ເຖົ້າກໍໃຫ້ເຮັດຢູ່ ແຕ່ວ່າເຂົາຍັງຍາກເດັກນ້ອຍ. ເພາະວ່າລູກຍັງນ້ອຍນີ້ກໍ ມັນຍາກເດ້ ເຮັດຫຍັງກໍໄດ້ ເພາະວ່າເຂົາເຈົ້າກໍຊິສໍ້ຫັ້ນນະ. ໄປໃສກໍໄຫ້ ໄປໃສກໍໄຫ້ ໄປໃສກໍໄຫ້. ຂະໜາດຍ່າງຂ້າມທາງໄປໜ້ອຍໜຶ່ງກໍໄຫ້. ໝໍນີ້ນະ ສ່ຳກັບລູກເຮົາ 3 ປີກວ່າ ຊິ 4 ປີອະ. ແມ່ນ ຄົນນ້ອຍສຸດລາວນີ້ ຄືແບບຕ້ອງເບິ່ງເພິ່ນຫັ້ນນະ. ໄປເຮັດອັນວຽກນີ້ກໍບໍ່ໄດ້ເຮັດດອກເນາະ. ໂອ້ຍ ບໍ່ໄດ້. ເດັກນ້ອຍຍາມມັນຮ້ອນແບບນີ້ ເຂົາເຈົ້າແຮ່ງຊິສໍ້ຢູ່ ໄປໃສບໍ່ໄດ້ດອກພີ່ນ້ອງເອີຍ. ໂອ້ຍ ສ່ຳດາວອນນີ້ຄືຢູ່ເນາະ. ຢູ່ເຮືອນຍັງ ຍັງເຈັບສະໝອງ ຈັກໜ້ອຍຜິດກັນ ຈັກໜ້ອຍຕີກັນສອງຄົນ. ບໍ່ໄດ້ຖືກກັນຕິ? ເອີ ຫຍອກກັນນັ້ນແຫຼະ ຜູ້ໜຶ່ງ ຫຍອກກັນ ຈັກໜ້ອຍກໍຕີກັນໄຫ້. ເອີ ຫຍອກແລ້ວກໍໄຫ້. ແມ່ນແຫຼະ ເຮັດໄຮ່ເຮັດສວນຍາກແຫຼະ. ເອີ ເຈົ້າເຄີຍເຮັດບໍ່ ຕັ້ງແຕ່ເຈົ້າມາຢູ່ພີ້? ບໍ່. ມີແຕ່ຄ້າຂາຍ. ແມ່ນ. ເອີ ຄ້າກໍຊ່ວງຫວ່າງປີປາຍ ແລ້ວ 2 ປີນີ້ແຫຼະຄ້າ. ໂອ້ ກ່ອນໂຄວິດມັນກວ່າເນາະ. ໂອ້ ໂຄວິດປະມານ ກ່ອນໂຄວິດ ປີ 2000 ເທົ່າໃດ? ໂຄວິດ 19 ເນາະ ເນາະ ເອີ 7-8 ປີແລ້ວເດ້ເນາະ 5-7-8 ປີ. ເອີ ດົນແລ້ວເດ້. ມານັ່ງໃນນີ້ພັດໄຄເນາະ ໄປຢືນຢູ່ ຫັ້ນ ໄປຮັບຈ້າງລ້ຽງໄກ່ເຂົາ ໄປຕີ ເອີ ລ້ຽງບໍ່ໄຫວແລ້ວ ເມື່ອຍແລ້ວ ລ້ຽງເລີຍຢາ ແລ້ວກໍພໍດີມາ ພໍ່ແສງລາວໃຫ້. ເຈົ້າຄືຍ່າງວ່າ ເຈົ້າຄືຍ່າງວ່າ ໂອ້ ໃຫ້ທຶນມາ ລາວກໍໃຫ້ລ້ານຫ້າ ຊື້ລົດອີກຫ້າງ ລົດກໍລາວເນາະ. ເອີ ຊື້ມາຂີ່ ຂີ່ ໄດ້ໄປຊື້ໄກ່ຊື້ເປັດຂາຍ. ຂາຍໄດ້ກຳໄລ ຕໍ່ມາ ຕໍ່ມາຊື້ຄັນນີ້ຄັນນັ້ນ. ແຕ່ບໍ່ເຫັນຮອດເງິນຫຍັງວ່າ ໄດ້ຊື້ແຕ່ເຂົ້າ. ຄືວ່າແຫຼະ ບໍ່ໄດ້ເຮັດໄຮ່ເຮັດນາ ມັນກໍ ເຮົາກໍຊື້ເຂົ້າ ໂອ້ຍ ມັນກໍຫຼຸດໄປແຫຼະ. ນີ້ເຂົ້າເພິ່ນຊ່ວຍຈັກເປົາກໍໝົດແລ້ວເດ້. ເປົາໜຶ່ງ ເປົາໜຶ່ງ ສົມມຸດມັນສອງເປົາ ເປົາ ລະກໍເປົາໜຶ່ງກໍປັນກັນ. ເອີ ກັບເຂົ້າເຮົາຊື້ໃໝ່. ໂອ້ ເມື່ອແຖວນີ້ ບໍ່ ກໍໄດ້ຫຼາຍເຕີບເນາະ ຊຸມເຈົ້າກໍກິນດົນເຕີບເນາະ. ໂອ້ ດົນ. ທີ່ນອນຊຸມເຈົ້າບໍ່ປູເນາະ ທີ່ນອນເນາະ. ອັນນັ້ນຢ້ານມັນ ຢ້ານຊິມັງກັດມັນເຜື່ອນີ້. ຢ້ານຊິມັງກັດ ບໍ່ມີ ອັນຄັນເອົາແນວນີ້ເຂົ້າໄປຫ້ອງ ຈັກວ່າໄດ້ຄັກຢູ່ນີ້. ຈັກໜ້ອຍຂໍແຜ່ນ ເອົາໄວ້ປູຕອນໃດ? ຮະ? ຊິເອົາໄວ້ປູຕອນໃດ? ວ່າອາດຊິມາຫາຂໍອັນແຜ່ນພາເລດນີ້ຕື່ມກ່ອນ. ລະຖາມວ່າຊິປູຕອນໃດຊະນະ? ຍັງວ່າຈະຂໍແຜ່ນພາເລດນີ້ມາເຮັດແບບນີ້ ແລ້ວກໍເອົາເຂົ້າໄປປູແລ້ວລະ. ເອີ ອັນນີ້ປູດຽວນີ້ຢ້ານຊິມັງກັດມັນ. ບໍ່ ຍາມຮ້ອນນີ້ກໍເນາະ ຢາກ ຮ້ອນ ມັນຢາກຕິດກະໂຕແລ້ວເນາະ. ໂອ້ ບໍ່ໄຫວ ພໍດີເຈັບແອວດູດເນາະ. ມັນດູດຫຼັງຢູ່. ເສື່ອມ ປວດຂຽດ ປວດ ຍາມໜາວ ຝົນຕົກກໍປຽກຄືເກົ່າ. ແມ່ນຢູ່ ເຮືອນ ເອີ ຫ້ອງຕົວນີ້ ມີ FC ຄອມເມັນມາຢູ່ວ່າ ເອີ ພໍດີຄັກນີ້ ກໍຄືແບບ ພີ່ນ້ອງເອີຍເນາະ ຄັນວ່າເພິ່ນບໍ່ຢາກປູກໍບໍ່ເປັນຫຍັງ ກໍ ໂອ້ ໃຫ້ເພິ່ນເອົາມ້ຽນ ເອົາມ້ຽນ ເວລາບັດເພິ່ນຊິແລຂຶ້ນເຮືອນຫຼັງໃໝ່ ພີ່ນ້ອງເອີຍເນາະ. ເຮືອນຫຼັງໃໝ່ເພິ່ນແລ້ວກໍພໍດີແຫຼະ ເພິ່ນກໍເອົາມາປູມາຫຍັງຢູ່ເຮືອນຫຼັງໃໝ່ເພິ່ນ. ຢ້ານປູກ່ອນ. ປູກ່ອນກໍບໍ່ເປັນຫຍັງ. ເອີ ກໍໄດ້ ນີ້ ຊິເປັນຫຍັງເນາະ. ຍາມໜາວກໍເອົາດຶງຕົວນີ້ເຂົ້າຫ້ອງ ແລ້ວກໍປູນອນ. ຍາມໜາວເຮົາເໝາະທີ່ສຸດແລ້ວ ປູ ແມ່ນ ທີ່ນອນນະ. ມັນກໍບໍ່ເຫິງເນາະ. ແມ່ນ. ໂອ້ຍ ປູດຽວນີ້ເດັກນ້ອຍຢຽບເປື້ອນໝົດ. ລູກເຈົ້າເພິ່ນນ້ອຍໆນັ້ນຕິ ຮັກສາ ແມ່ນ. ຍາມຝົນແຮງເປື້ອນ. ເອີ ກະເທີນເພິ່ນໃຫ້ລະຮັກສາມ້ຽນ ໄດ້ ຮັກສາດົນໆ ເກັບມ້ຽນກໍໄດ້. ຂອງລູກສາວກໍຍັງບໍ່ໄດ້ປູບໍ່? ຍັງ. ເອີ ລູກສາວກໍ ໄປຊິຫາໃໝ່ ບອກມັນປູ ມັນຮ້ອນ. ເອີ ຢ່າເພິ່ນແຫຼະ ມັນເຄີຍນອນສາດ ມັນວ່າຮ້ອນ. ມັນມີແຕ່ວ່າຍາມໜາວມັນຊິອັດຕອກເອົາແຜ່ນ ແລ້ວເຂົ້າໄປປູໃຫ້ມັນ. ໂອເຄ ໂອເຄ ຊະເນາະ. ເອົາເນາະ ທາງດິນຈີ່ກໍເລື່ອນໄປເລື້ອຍໆ ພີ່ນ້ອງເອີຍເນາະ ເລື່ອນໄປແລ້ວກໍຂຶ້ນລາຄາພ້ອມ. ເອີ ຂຶ້ນລາຄາ ຂຶ້ນໄປເລື້ອຍໆ ເລີຍ 3,200 ຫຼື ຈັກໜ້ອຍ 4,000 ແລ້ວບັດນີ້ 3,700 ແລ້ວເດ້. ດຽວນີ້ມັນວ່າ 3,700 ອີກ 3,700 ຄືຕົວນີ້ 3,800 3,300 ເດ້ນີ້. ໂດນເຕີບແລ້ວນີ້ເນາະ. ກໍບໍ່ເຫິງ ກໍບໍ່ເຫິງເນາະ ເພາະກຸດຈີນມານີ້ ບາງຊ່ວງ ວັນທີ 10 ກຸດຈີນ. ແມ່ນບໍ່? ແມ່ນ ອອກກຸດຈີນມານີ້ ພໍດີວັນທີ 10 12 ເຂົາເອົາມາສົ່ງ. ເອີ ກໍບໍ່ດົນປານໃດ ປະມານ ກຸດຈີນກ່ອນ ແລ້ວກຸດຈີນນະ ແລ້ວກຸດຈີນ ກຸດຈີນແລ້ວລະຫວາ ເອົາມາສົ່ງ. ເດືອນ 3 ຫັ້ນນະ ກຸດຈີນ. ແມ່ນຕິ ໂອ້ຍ ບໍ່ແມ່ນຕິ ເດືອນ 3 ກຸດຈີນ ເດືອນ 2 ກຸດຈີນ. ອັນແມ່ນເດືອນ 2 ພະລະສາກົນຖືກ ເດືອນ 3 ລາວເຮົານີ້ເດ້ ເປີດປະຕູລາວເດ້. ໂອເຄ ສະລ່ຳລາແລ້ວພໍ່ແມ່ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຂອບຄຸນຫຼາຍໆເດີ ທີ່ຕິດຕາມເດີພີ່ນ້ອງເດີເນາະ. ທາງນີ້ເປັນຫຍັງບາດນີ້? ສະບາຍດີ ຈົບເລີຍບາດນີ້ ໄປກິນສົ້ມຕໍ່ພີ່ນ້ອງເອີຍເນາະ ຢູ່ດີມີແຮງ ປາຕູ້ ໄປກິນສົ້ມນຳກັນພີ່ນ້ອງເອີຍເນາະ ພົບພໍ້ກັນໃໝ່ເດີພີ່ນ້ອງເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ ສະບາຍດີເດີພີ່ນ້ອງເດີ.